ສະບາຍດີ ເຮົາກໍຊິໄປເຊີກັບເນາະ. ມື້ນີ້ເຮົາໄປກັບຊຽງຄຳເນາະ. ມາຈັ່ງໃດ? ໄປຜ່ານ ໄປໃສ່ກັບ. ເອີຍ ດຽວໄປເຈີບ່ອນໃສ່ເລີຍເນາະ. ດຽວເຮົາຈະຂີ່ລົດໄປທາງມັນໄກເນາະ. ອໍ ເຈົ້າ ທາງບ້ານຄັກຫຼາຍ. ນີ້ເຮົາກໍມາຮອດໝາຍຂອງເຮົາແລ້ວເນາະ. ກະບໍ່ແມ່ນບ່ອນອື່ນບ່ອນໄກເນາະ ສວນມັນກໍລຸງເຮົາເອງເນາະ. ນີ້ເນາະ ມາກັບຊຽນລາໂດເດ້ນີ້. ມາກັບຊຽນລາໂດ. ເອີຍ ຊິມາດບໍ່ມາດ ມາເບິ່ງກັນເນາະ. 30 ປາຍນາທີຈັ່ງຮອດເນາະ ກໍຖືວ່າໄກເຕີບຢູ່ເນາະ. ໂອ້ ໄດ້ປີນຮົ້ວວະນີ້. ໂອ້ ເນາະ ອັນນີ້ມາ ເຫຍື່ອເຮົານະ. ໂອ້ ມັນໂຕເນາະ. ມາ ມາ ມາ. ຈັດເລີຍນາຍພານໃຫຍ່. ມັນກິນຕິນີ້? ຫຶ? ມັນກິນຕິ? ເອີ ມັນກິນນະ. ຕອນນີ້ເຮົາກະກຽມເຫຍື່ອກຽມຫຍັງແລ້ວລຽບຮ້ອຍເນາະ ດຽວກຽມໄປໃສ່ເນາະ. ຕອນນີ້ກະເບິ່ງຈັກໂມງລະ? ມາເບິ່ງເຫຍື່ອເຮົາເນາະ ເຮົາຊິໃສ່ເຫຍື່ອຫຍັງນີ້ ເປັນເຫຍື່ອນີ້. ມາເບິ່ງເຫຍື່ອເຮົານະນີ້. ມັນກໍ ໄປທາງໃດນາຍພານ ໄປທາງໃດ? ກັບເຮົາມື້ນີ້ກະປະມານ 10 ປາຍຫຼັງເນາະ 18 19 ຫຼັງນີ້ແຫຼະ. ດຽວໃຫ້ນາຍພານວນໄປໃສ່ເນາະ ຈັ່ງໃດ ໄປ. ໂອ້ ເມື່ອຍຫຼາຍເນາະ ບໍ່ໄດ້ຍ່າງຂຶ້ນພູດົນ ໄດ້ຢູ່ບ້ານເປັນປີແລ້ວ. ມີແລ້ວ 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 ຕົວນີ້ແຫຼະ ມີຂອງໜຶ່ງເນາະ ຄັກໆ. ລະວັງໜີບມືເດີ. ເປັນໄງคะ ໝ່ອງນີ້ຄັກບໍ່ ໝ່ອງນີ້? ໂອ້ ຄັກຢູ່ໝ່ອງນີ້ນະ ແຕ່ເປັນໜູໃຫຍ່ໜູນ້ອຍ. ຂອງນີ້ໜູນ້ອຍວ່າຂອງນີ້? ເອີ ຂອງນີ້ໜູນ້ອຍ. ໂອ້ ເກັ່ງປານນັ້ນນະ. ປາໂດນ ນາຍພານອັນນີ້ລອຍຂະໜາດ ຮູ້ຂອງໜູນ້ອຍໜູໃຫຍ່ອີກໄດ໋ນີ້ ລະດັບຊຽນເລີຍເນາະ. ຍັງບໍ່ທັນເປັນຊຽນ ລະດັບອາຈານ. ລະດັບອາຈານຍັງບໍ່ທັນເປັນຊຽນ. ເຂົາພົ້ນລະດັບອາຈານນີ້ຈັ່ງໃດ ເປັນຊຽນເລີຍຫວາ? ເອີ. ອໍ ເດີ ອີກຈັກຂັ້ນຈັ່ງຊິໄດ້ຊຽນນີ້? ໂອ້ຍ ຍັງຫຼາຍເຕີບ. ຫຼາຍເຕີບ. ໂອ້ຍ ແຕ່ປານໃດຈັ່ງຊິເປັນຊຽນນີ້? ໂອ້ ຍັງໂດນ. ຖ້າມື້ນີ້ ຖ້າລະໝາດນະ ລະແມ່ນເປັນຊຽນເລີຍ ເນາະ. ຖ້າເບິ່ງມື້ອື່ນເຊົ້າເນາະ ຄັນລະໝາດນີ້ເປັນຊຽນເລີຍເນາະ ຍົກໃຫ້ເປັນຊຽນເລີຍເດ້ນີ້. ເທົ່ານັ້ນ ບໍ່ມີໂຕໃດພັດສາຍຕາແນ່ນອນ. ທຳມະຊາດບ້ານເຮົາ ໂອ້. ເອົາດິນຖົມ. ບໍ່ມີຄຳວ່າບໍ່ໄດ້ກັບທີມງານຂອງເຮົາ. ອັນນີ້ຄືສູດຂອງ ໃສ່ລຳ ອັນນີ້ຄືສູດຂອງອາຈານເຮົາເນາະ ເອົາດິນຖົມເນາະ. ເອົາ ເອົາລະ ຫົກມ້ຽນ ເພື່ອບໍ່ໃຫ້ມັນຫີນເນາະ. ເຄື່ອງໝາຍໄວ້ນີ້ ເຄື່ອງໝາຍ ເພື່ອບໍ່ໃຫ້ມັນຫຼົງກັບເນາະ. ໄປ ເອົາຕໍ່ໄປ. ຈັ່ງໃດ ເກືອບ ກືອບຖືກແຕນຕອດນະ. ໂອ້ ຄັກຫຼາຍ ນາຍພານເກືອບ ຈະເຫັນກ່ອນເນາະ. ໂອ້ ກູຈະເຫັນບໍ່ ຊິຊູມໃຫ້ເບິ່ງ. ວ່າຄລິບໂຕເລນອັນນີ້ ນີ້ເນາະ. ອໍ ເກືອບແລ້ວເນາະ. ຄັນບໍ່ໃສ່ຜ້າມົບໜ້ານີ້ ໂອ້ຍ ເມື່ອກີ້ຖືກລະສອງສາມແມ່ເນາະ ມາຕອມຫົວ. ໂອ້ ຄັກຫຼາຍ ຄັກຫຼາຍແນວນີ້ນະ. ເອົາລະ ຢ່າມັນເນາະ ບໍ່ກວນມັນ ດຽວໄປເລາະຊ່ວຍກັບຕໍ່. ເອົາ ມື້ນີ້ເຮົາຈະໃຫ້ອາຈານມາສາທິດວິທີການຊ່ວຍກັບເນາະ. ເຮັດຈັ່ງໃດ? ຕາມເຫຍື່ອຈັ່ງໃດອາຈານ? ອັນນີ້ ໂອ້ ສຽບໃສ່ຈັ່ງຊັ້ນຫວາ? ແລ້ວເວລາຊື້ນີ້ ຊື້ແນວໃດນີ້? ໃສ່ແນວນີ້ ມັດຂຶ້ນ. ເຫຍື່ອມັນມືຊິແຕະບໍ່ແຕະບໍ່ເປັນຫຍັງເນາະ. ຖ້າບ່ອນໃດມີໜູນີ້ວ່າລອຍແນ່ນອນເລີຍ. ລອຍແນ່ນອນເລີຍຫວາ? ບໍ່ມີພາດ. ບ່ອນນີ້ເດ? ພໍດີກະໂອເຄຢູ່. ໂອເຄຢູ່ຫວາ? ໂອ້ຍ ຈັ່ງໃດ ຄັນບໍ່ໄດ້ໂຕ ມື້ອື່ນນີ້ອາບນ້ຳຕອນເຊົ້າບໍ່? ໂດດນ້ຳງຽບບໍ່? ອາບນ້ຳຕອນເຊົ້າເລີຍ. ເອີຍ ວ່າແລ້ວເດ້ ວ່າແລ້ວເດ້ນີ້. ອາຈານວ່າລະ ບໍ່ມີພາດນີ້. ສຳລັບອາຈານບໍ່ມີພາດເດ້ເນາະ. ມາເບິ່ງມາລຸ້ນນຳດຽວເນາະ ມື້ອື່ນອາຈານເຮົາຈະໄດ້ອາບນ້ຳຕອນເຊົ້າ. ໄວ້ເດີ ລ້າງນີ້ເດີ. ຊິໄດ້ໂດດນ້ຳງຽບບໍ່ເນາະ? ເອີຍ ມື້ອື່ນເຊົ້ານີ້ ໃສ່ຮຽບຮ້ອຍແລ້ວ. ເອົາບໍ່ໄມ້ປົກບໍ່ອາຈານ? ອາຈານໃຫຍ່ເນາະ. ເອົາບໍ່ໄມ້ປົກນີ້ເພື່ອຫຍັງນີ້? ຢ່າໃຫ້ມັນເຫັນເຫຼັກກັບເນາະ. ເພື່ອມັນເຫັນເຫຼັກກັບຫວາ? ໂອ້ ຮຽບຮ້ອຍ. ສູດນີ້ສາມາດລອງເອົາໄປໃຊ້ໄດ້ເນາະ. ຊື້ໄປ. ເອົາລະ ຄລິບນີ້ ມື້ນີ້ເຮົາກໍຊິມາຊື້ຫຼັງໜຶ່ງເນາະ. ເມື່ອກີ້ອາຈານຂອງເຮົານີ້ມີການແບບວ່າທ້າທາຍໄປເນາະ ຄັນບໍ່ມີໂຕນີ້ຊິໂດດນ້ຳຕອນເຊົ້າ ໂດດນ້ຳງຽບ ເຮົາກໍບໍ່ນ້ອຍໜ້າອາຈານເນາະ. ວັນນີ້ນີ້ ຄັນວ່າມື້ອື່ນນີ້ບໍ່ໄດ້ໂຕນີ້ ເຮົາກໍໂດດນ້ຳຕອນເຊົ້າເນາະ. ມາເບິ່ງວ່າລູກສິດກັບອາຈານ ເພື່ອຊິໄດ້ໂດດນ້ຳຕອນເຊົ້າເນາະ. ໂອ້ຍ ໂອເຄ ເຮົາໃສ່ຮຽບຮ້ອຍແລ້ວ ມື້ອື່ນມາລຸ້ນນຳກັນ ຊິໄດ້ອາບນ້ຳຕອນເຊົ້າບໍ່? ລູກສິດກັບອາຈານເຮົາຊິໂດດນ້ຳເນາະ. ໂອເຄ ໄປ. ເນາະ ຕອນນີ້ເຮົາກະເຊີກັບເປັນທີ່ຮຽບຮ້ອຍແລ້ວເນາະ. ດຽວມາລຸ້ນນຳດຽວເນາະ ມື້ອື່ນເຊົ້າຊິມີໂຕ ບ່ອນເຮົາໃສ່ກະປະມານນີ້ເລີຍເນາະ. ລຽບສະຫຼາມປ່າມັນເນາະ ກົນແລ້ວແລ້ວພຸ້ນ ໃສ່ແຕ່ເທິງພຸ້ນມາເນາະ. ດຽວໄປລຸ້ນນຳກັນ ມື້ອື່ນຊິໄດ້ໂຕເນາະ. ຈັ່ງໃດອາຈານ? ໝານໆເດີ ມື້ອື່ນນະ. ໂອ້ ໝານໆໆ. ໄປໆ ເມືອ ເມືອ.